ອັນນັ້ນ ອັນນີ້ທີ່ວ່າເປັນບໍລິສັດເຂົາວ່າເລີຍນະ ບໍລິສັດເຂົາ. ຕອນນີ້ຂັ້ນຕອນຕິດຟິມກະຈົກບານໜ້າກ່ອນຊິຕິດຕັ້ງ. ຫຼັງຈາກເຮົາຕັດແບບແລ້ວກະເປົ່າຟິມຮຽບຮ້ອຍແລ້ວ, ບາດນີ້ຂັ້ນຕອນການຕິດຕັ້ງຟິມ. ຫຼັງຈາກຕິດຟິມແລ້ວ ເຮົາກະອອກມາຮ້ານລູກຄ້າ. ຫຼັງຈາກຕິດຟິມຢູ່ຮ້ານແລ້ວ ເຮົາກະອອກມາຮ້ານລູກຄ້າເນາະ, ມາຕິດກະຈົກຮຽບຮ້ອຍ ສະຖານທີ່. ຕົວນີ້ແມ່ນເອົາກະຈົກອອກຮຽບຮ້ອຍ. ດ້ານນີ້ແມ່ນກຽມກະຈົກເພື່ອຕິດຕັ້ງ. ຫຼັງຈາກເຮົາຕຽມກະຈົກເພື່ອຕິດຕັ້ງຮຽບຮ້ອຍແລ້ວ, ເຮົາກະຈະໄປຕິດໃສ່ລົດ. ຕອນນີ້ແມ່ນຂັ້ນຕອນຕິດຂອບຢາງ. ທາພຣາຍເມີ. ຫຼັງຈາກຕິດຕັ້ງຮຽບຮ້ອຍ, ສົ່ງງານລູກຄ້າ. ຫຼັງຈາກຕິດຕັ້ງຮຽບຮ້ອຍ, ສົ່ງງານລູກຄ້າ.